ສະບາຍດີ ສະບາຍດີ. ມື້ນີ້ເຮົາຢູ່ທີ່ແຂວງກຶນມະ ຢູ່ທີ່ເຮືອນຂ້າພະເຈົ້າເອງ ສະຖານທີ່ເກົ່າທີ່ເດີມເນາະ ຕ່າງແຕ່ແມ່ນຄືວ່າຕ່າງຫ້ອງ. ມື້ນີ້ຊິມາລອງໝີ່ ເຊິ່ງເປັນໝີ່ແນວໃດນັ້ນ ໃຫ້ແຮງຈູແນະນຳເນາະ. ໝີ່ນີ້ເພິ່ນວ່າເປັນໝີ່ທີ່ເຜັດທີ່ສຸດໃນໂລກ ແຕ່ຄືຊິບໍ່ແມ່ນດອກ ຕາມເບິ່ງນີ້ນະ ເພາະວ່າໜ້າຈະມີໝີ່ອີ່ຫຍັງທີ່ເຜັດກວ່ານີ້ເນາະ. ດຽວເຮົາເບິ່ງແລ້ວໝີ່ອັນໃດ ໝີ່ນີ້ແຫຼະ. ເພິ່ນວ່າຢູ່ລາວກໍໜ້າຈະມີຂາຍເນາະ ໝີ່ອັນນີ້ Hot Chicken Flavor Ramen Spicy ຄູນ 2 ຢູ່ໄອເຕັກ ຫຼືວ່າຢູ່ວຽງຈັນເຊັນເຕີ ມີແນ່ນອນ. ມີ ມີ ມີ. ແຕ່ກ່ອນຊິໄປອັນໄຮ້ສາລະນີ້ ຂໍເລົ່າເລື່ອງສາລະໜ້ອຍໜຶ່ງ. ຄືທຳມະດາຫັ້ນ ເຮົາຄິດວ່າລົດຊາດມັນເຜັດແມ່ນລົດຊາດເນາະ ທີ່ຈິງເຜັດບໍ່ແມ່ນລົດຊາດ. ລົດຊາດຫັ້ນມັນມີສີ່ອັນ ຄື ສົ້ມ ຫວານ ເຄັມ ຂົມ. ບາງຕຳລາກໍວ່າມີຫ້າ ອີກອັນໜຶ່ງແມ່ນອູມາມິ. ອູມາມິກໍແມ່ນລົດຊາດຂອງມັນຍີ່ປຸ່ນ ຄວາມໝາຍຄືນົວຫັ້ນແຫຼະ. ແຕ່ບາງຕຳລາກໍວ່າມີສີ່ ສົ້ມ ຫວານ ເຄັມ ຂົມ. ແຕ່ເຜັດບໍ່ແມ່ນລົດຊາດ ເຜັດແມ່ນເຮັດໃຫ້ເຮົາຮູ້ສຶກຮ້ອນຊື່ໆ ມັນບໍ່ໄດ້ແມ່ນລົດຊາດ ເພາະວ່າລົດຊາດນັ້ນຢູ່ໃນລີ້ນເຮົາ ມັນຈະມີຕ່ອມຮັບລົດຊາດເນາະ ແຕ່ລະບ່ອນ ແຕ່ລະເຂດຈະມີຕຸ່ມ ເອີ້ນ taste bud ແມ່ນຕຸ່ມຮັບລົດຊາດ. ເຊິ່ງສິ່ງທີ່ເຮົາເຮັດໃຫ້ເຮົາຮັບຮູ້ລົດຊາດ ຄືສານທີ່ຢູ່ໃນອາຫານ. ສົມມຸດວ່າເຄັມຫັ້ນນະ ແມ່ນໂຊດຽມ. ອາຫານປະເພດໃດທີ່ມີໂຊດຽມສູງ ເວລາເຮົາກິນເຂົ້າໄປ ເຮົາຈະຮູ້ສຶກວ່າມັນເຄັມ. ເຊິ່ງໂຕອາຫານເຜັດໆນີ້ນະ ສານທີ່ເຮັດໃຫ້ເຮົາຮູ້ສຶກເຜັດແມ່ນເຂົາເອີ້ນວ່າແຄບໄຊຊິນ. ແຄບໄຊຊິນແມ່ນຢູ່ໃນໝາກເຜັດ. ອາຫານທຸກປະເພດທີ່ມັນເຜັດ ເວລາເຮົາກິນໄປແລ້ວ ມັນຈະເຮັດໃຫ້ປາກເຮົາຮູ້ສຶກວ່າມັນຮ້ອນຂຶ້ນ. ທີ່ຈິງມັນບໍ່ແມ່ນລົດຊາດ. ແລ້ວບາດນີ້ໂຕນີ້ນີ້ນະ ຕາມເພິ່ນຂຽນອ່ານມາແມ່ນມີຄວາມເຜັດຢູ່ ລະດັບຄວາມເຜັດແມ່ນ 8,000 Scoville. Scoville ແມ່ນຫົວໜ່ວຍຂອງອັນຄວາມເຜັດເນາະ ປະມານ 8,000 Scoville. ແຕ່ວ່າເຂົ້າໄປເສີດເບິ່ງຕື່ມແມ່ນອັນໝາກເຜັດຂີ້ໜູນະ ໝາກເອືອດ ໝາກເອືອດຂີ້ໜູ ໝາກເອືອດຂີ້ໜູນະ ຄວາມເຜັດປະມານ 100,000 Scoville ສະແດງວ່າເຜັດຂີ້ໜູເຜັດກວ່ານີ້. ແໝ. ອັນນີ້ໜ້າຈະບໍ່ເຜັດປານນັ້ນ ເພາະວ່າເຂົາເບິ່ງປະມານ 8,000 Scoville ຊື່ໆ ຄິດວ່າເຮັດຫຍັງເຮົາບໍ່ໄດ້ດອກ. ລອງເນາະ ລອງເບິ່ງວ່າມັນຊິເຜັດສ່ຳໃດ ສູ້ໝາກເຜັດຂີ້ໜູບ້ານເຮົາໄດ້ບໍ່ ສູ້ໝາກເອືອດຊຳເໜືອໄດ້ບໍ່. ຂອງເກົາຫຼີເນາະ ອັນນີ້ເນາະ ຂອງເກົາຫຼີ. ຈັດໄປ. ໂອເຄ ຮຽບຮ້ອຍ ເຮົາມີ ເຮົາໄປເຮັດມາຮຽບຮ້ອຍບາດນີ້. ຕັ້ງຊື່ບໍ່? ຕັ້ງຊື່ວ່າເລີຍ ໝີ່ແຫ້ງ. ໂຄດສ້າງສັນເລີຍ. ໝີ່ເຜັດ ໝີ່ເຜັດຮູກົ້ນລະເບີດ. ໂອ້ ລອງມາ ຄັນບໍ່ເຜັດເຮົາເພື່ອນປົນຊຶມເນາະ. ດຽວລອງກັນ ເຜັດລອງ ດຽວລອງນະ. ຊື່ ໝີ່ເຜັດ ອັນເດີວະ ໝີ່ເຜັດ. ເອີ ຢ່າ ກິນແລ້ວຈັດການກັນ. ກູລືມຕັດເວີຍ. ຕ້ອງຕັດ ວ່າ ເອົາເສັ້ນຍາວໆເດ້. ປືນຫ້ອງນ້ຳ ກູຈອງເລີຍ. ຜູ້ໄວຜູ້ນັ້ນໄດ້ເຂົ້ານະ. ໂອ້ ເສັ້ນ ຈະດີສະໄຕ ເຫັນບໍ່ ເຫັນບໍ່ ເທິງ ໂອ້ ຂໍຊິມກ່ອນ ເປັນໄງ. ປ້າ ຖ້າມີຊີສເນາະ ໂອ້ ຄືຊິຄັກ. ຊີສ ຊີສ ມີແຕ່ມາຍອງເນສ. ມາຍອງເນສ ບໍ່ແມ່ນຊີສມຶງເນາະ ນີ້ເນາະ. ອໍ ເຕັມຖ້ວຍເລີຍ. ຄືວ່າ ລືມເອົາທິດຊູມາ. ກໍແຊບເລີຍ. ເອີ ເຮັດຢູ່ໃດ ເຮັດທິດຊູກັນ. ມັນອັນ ຄວາມຮູ້ສຶກບໍ່ຄືເຜັດ ຈັ່ງວ່າເຜັດເຮົາ ຖ້າກິນໝາກເຜັດເຮົານະ ມັນຊິຄ່ອຍໆເຜັດຂຶ້ນມາ ຄ່ອຍໆສະສົມ. ອັນນີ້ສັກເຂົ້າໄປຄຳໜຶ່ງກະແທກເລີຍ. ເຂົາວ່າເຜັດກວ່າໝາກເຜັດຂີ້ໜູນີ້ ບໍ່ຕິບອກ ນີ້ ຢ້ານເພິ່ນບໍ່ເຜັດ ເພິ່ນເອົາມາແຕ່ ເອົາມາແຕ່ຊຳເໜືອ ເອືອດຊຳເໜືອ ເອືອດຊຳເໜືອ ຂົ້ວເອງ ຕຳເອງ. ນີ້ເອື້ອຍເອົາມາ ເອື້ອຍຂົ້ວເອງ. ເອື້ອຍເປີດ ໂຄສະນາ ເອື້ອຍເປີດຮ້ານຢູ່ ຮ້ານອັນນັ້ນ ເຂົ້າຊອຍ ຢູ່ຂ້າງສັກພັກ ໄປກິນໄດ້ເດ້ ແຊບ. 4 ນາທີ ຕໍ່. ຫັນໜ້າເຂົ້າຫາກັນ. ຕອນໄປກິນອັນ ຣາເມງພິຊຊາຫັ້ນນະ ຄືບໍ່ເຜັດປານນີ້ຫວາ? ມັນເຜັດເດ້ເນາະ. ໃຜບອກເຜັດກວ່ານີ້ນະ. ໂອ້ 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 ທີ່ສະໝັກ ມັນມີສາມຫໍ່ ແລ້ວເຄື່ອງປຸງມັນມີສາມຫໍ່ ແລ້ວໃສ່ນ້ຳດຽວເດ້ ໃສ່ໝົດ ມັນເພີ່ມຄວາມເຜັດເປັນສາມເທົ່າ ຄູນເອົາ ສາມ ສາມ ອັນນີ້ເສດຈາກປາກມາ. ອຸ້ຍ ຢ່າຊີດ ຢ່າຊີດ ເຂົາວ່າກິນອັນເຜັດຢ່າຊີດ ຊີດເອົາເລີຍ. ອໍ ຢ່າຊີດອີກຫຍັງວະ ເບີ ເບີ ສູດເຂົ້າໄປແຮງ ທຳມະດາເຮັດທຳທ່າ ເຮັດທຳທ່າບໍ່ເຜັດ ແລ້ວຊິບໍ່ເຜັດວ່າຊັ້ນ. ລອງດູ ມຶງກິນແລ້ວມຶງນັ້ນກືນ ແລ້ວອັດປາກໄວ້. ໂອ້ ເຜັດ ເຜັດໜ້ອຍໜຶ່ງ ສະໝັກແທ້ ບໍ່ແມ່ນສະໝັກເຜັດ ສະໝັກນ້ຳແດງ ສະໝັກເຜັດ. ລອງເຮັດທຳທ່າບໍ່ເຜັດນີ້ ເລົ່າກ່ອນນະ ເລົ່າພາສາຊຳເໜືອແປວ່າກິນເນາະ. ໂອ້ ໂອ້ຍ ໂອ້ ກູບໍ່ໜ້າເລີຍ ວ່າແລ້ວນະ ສອງຫໍ່ ມັນຄືເຜັດແທ້ກໍ ຄືເຜັດເວີຊັນຍີ່ປຸ່ນເນາະ. ຢ່າຫາວນະ ໂອ້ ຕາຍ ເມັດມືບໍ່ໄດ້ນອນແທ້ຄືນີ້ນະ. ໂອ້ ບໍ່ແມ່ນເຂົ້າປຸ້ນນະຫັ້ນ ຫໍ່ໜຶ່ງ 8000 ແມ່ນບໍ່? ໂອ້ ບວກສາມຫໍ່ 24 37 21 ເອີ ແປດ 37 21 8 3 24 ແມ່ນແລ້ວ 37 21. ເອີ ເອີ ຢ່າຟ້າວຍອມແມ່ ໂອ້ ຍັງບໍ່ໄດ້ຍອມ ມຶນ ມຶນຫົວ ໂອ້ ຢາກລອງ ໂອ້ຍ ຕາ ວ່າຊົງຜົມຈົນຕົກ. ເອີ ເຮັດຊົ່ວໂມງ ສູ້ຕິ. ເອີ ສູ້ ເອີ ສູ້ ໂອ້ ຕາຍ ສູ້ ເອີ ບໍ່ສູ້ນະ ຂໍໂທດ ຂໍໂທດ. ໂອ້ ອີເອີຍ. ເອ ມາແບບເອັມເນາະ. ສະໝັກ ເອ ແປວ່າເອັມນະ ແລ້ວເອັມກໍແປວ່າແມ່. ໂອ້ຍ ຫາຍເລີຍ. ຢ່າພາກິນນ້ຳ ຢ່າພາກິນນ້ຳ ກິນຕອນນີ້ຫົວຢຸດເລີຍອັນນີ້ ເວົ້ານີ້ ໂອ້ ມັນບໍ່ເລີ່ມນະ. ອັນນີ້ກິນເກມເພື່ອເສຍແລ້ວມັນກິນຄຳເຍີະເລີຍ. ເອົາມາ ເກມລິງລົມ ພາສາຍີ່ປຸ່ນເຂົາເອີ້ນເກມຫຍັງ? ໄດບິຈິ ລາບ ເນຍ ທູເກມ ດາບ ລາບ ໂອ້ຍ ແບ່ງກ່ອນ ອັນນີ້ຂອງເທົາ ອັນນີ້ຂອງກັນ ຂອງເທົາ ຂອງກັນ ຂອງເທົາ ຂອງກັນ ກັນຂອງເທົາ ເທົາຂອງກັນ ກັນຂອງເທົາ ຄົບ ຫົກ ມັນໂດດຂຶ້ນແລ້ວມັນກິນຄຳນັ້ນເລີຍ ໄປ ໂອເຄ ກະຕິກາຄືວ່າສຽບດາບເຂົ້າໄປ ຄັນໂຕລິງໂດດ ໃຫ້ມັນຜູ້ນັ້ນໂຈກ ແພ້ບໍ່ແມ່ນໂຈກ ໂຈກແປວ່າແພ້ ໂຈກແປວ່າເສຍ ແພ້ແປວ່າຊະນະ ທຸຍ ແພ້ແປວ່າເສຍ ຊະນະແປວ່າຊະນະ ພາສາລາວ ໂອ້ຍ ພາສາຊຳເໜືອ ແພ້ແປວ່າຊະນະ. ເອີ ໄປ ໂອ້ຍ ໂອ້ ຍ ສຸກເລີຍໃນຫາງທອດເລີຍ ເພາະວ່າຄັນມັນຮູ້ແລ້ວ ຕຶກມັນແມ່ນລະ ໂອ້ຍ ມີຮູດຽວເນາະເທື່ອໜຶ່ງ ເອີ ອໍ ມີສອງຮູເດ ຈ๊ຸກ ເອີຍ ໂອ້ຍ ເອີຍ ຢ່າ ເອີຍ ເອີຍ ຍັງເຫຼືອຈັກຮູ ສາມ ສາມ ສີ່ ສາມ ໂອ້ຍ ອຸ້ຍ ໄປ ອັນນີ້ຖືວ່າພັກອັນນັ້ນລະ ເອົາໄປເລີຍ ເອົາໄປເລີຍ ເອີ ເອົາໄປເລີຍ ປິດກ່ອນ ເອີ ຜູ້ໃດຫົກອະ ເອີ ກູເປີດໄວ້ນີ້ ໂອ້ ຖ້າວ່າເສຍໄປທຳອິດເລີຍຖື ກູໂຄດຊວຍເລີຍ ເອົາລອງ ປຶ๊ບ ອໍ ລອດ ປຶ๊ບ ປຶ๊ບ ເອີຍ ໂອ້ ຟ້າວເລີຍແມ່ ເອີ ຮອດຍາມເນາະ ອໍ ເອີຍ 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 ຕາຍແທ້ ປ່ຽນເກມ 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 ຂັດຈັງຫວະ ເລີຍນັບຮອດ 10 ກ່ອນ ຜູ້ນັ້ນເປັນ ຜູ້ນັ້ນກິນ ເລີຍນັບຮອດ 10 ກ່ອນ ຜູ້ນັ້ນກິນ ເອີ ນັບ 1 ຮອດ 10 ສາມ ສາມ ຊິນັບກ່ອນ ໜຶ່ງ ເກົ້າ ໂອ້ ຫາ ໄປແມ່. ກະຕິກາກໍຄືນັບ ເອົາແມ່ ເອົາແມ່ ແມ່ ມຶງບໍ່ເຫັນວ່າກະຕິກາເນາະ ຫາ ຕີນ ປະມານ ເອົາ ກູ 50 ເອົາກິນ ບອກອີ່ນີ້ຕໍ່ນະ ມຶງເຮັດໃຫ້ກິນນີ້ນະ ເອົາໄປ ເອົາໄປ ມາ ໂອ້ຍ ໂອ້ຍ ແມ່ນລະ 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 ເຮີ້ຍ ໂອ້ຍ ໂອ້ຍ ໂອ້ ມັນເອົາທາງເທິງກ່ອນ ທາງລຸ່ມກໍໄດ້ ເອົາໄໝ? ໂອ້ຍ ຫາເດ້ ອ້າຍ ຊິວ ອ້າຍ ອ້າຍ ອ້າຍ. ມື້ນີ້ໂຊກບໍ່ດີ ຈັດໄປ ຈັດໄປ ຫຳ ຈັດໄປ ມື້ນີ້ໂຊກບໍ່ດີ ເລີ່ມກ່ອນຫວາ ເອົາຈັ່ງໃດ? ມຶງເລີ່ມກ່ອນໂລດ ໂອ້ ກູວ່າ ເອີຍ ທິດຊູ ທິດຊູ. ບໍ່ຊ້ຳດອກ. ໂອ້ຍ ຫຳຈົນຫົດຫາ ເອີຍ ຢູ່ຕະຫຼຸມແນ່ນອນ ຢູ່ຕະຫຼຸມແນ່ນອນ. ໂຊກບໍ່ດີແຮງເລີຍ ໂອ້ ໂອ້ ເປັນຜິດເວລາເລີຍ. ຝາເລີຍ ເອົາທິດຊູໝົດ ເອົາໃໝ່ ທິດຊູຈົນໝົດ. ແກະກ່ອງ ແກະກ່ອງ ກິນລະ ກິນຕອນນີ້ ຍິ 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 ກິນກ່ອນໂລ ໂອ້ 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 ຄິດວ່າລືມ ຫາຍເລີຍ ບໍ່ເມມນີ້ ຮູ້ເມມບໍ່? ແປ ເລື່ອງຄື ເມມຄືຫຍັງວະ? ເມມແປວ່າຢຸດກ່ອນ ຢຸດຊົ່ວຄາວ. ດຽວຖ້າໃຜຮູ້ເນາະ ຄອມເມັນບອກແດ່ ເມມແປວ່າ ເມມພາສາວຽງເຂີນນີ້ ຢາ ຈິກ່ອນ ມາ ບາດດຽວນະ ບາດດຽວ. ນັບພາສາຍີ່ປຸ່ນ ພາສາລາວ ຈັງເກງປົງ ພາສາຍີ່ປຸ່ນ ຍີ່ປຸ່ນເນາະ ຈັງເກງປົງ. ມຶງເສຍແລ້ວ ຍັງ ເອົາໂປ້ງກໍລົງເລີຍມັນນະ ອີ ໄຊໂຊກື ຈັງເກງປົງ ເອົາວະ ໄຊໂຊກື ຈັງເກງປົງ ຈັງເກງປົງ. ໂອ້ຍ ຢາກກິນເດ້. ຕາຍແຮງ ມຶງເຊົາເຜັດແລ້ວບໍ່ນີ້? ໂອ້ ຍັງ ຈະກິນເດ້. ເອົ້າ ໂອ້ຍ ບໍ່ເຫັນນ້ຳກອງເນາະ ເຜີ ອັນນີ້ແມ່ນບໍ່? ແນ່ເຈີ ມຶງນະ ເປັນໝູ່ດຽວມາ 10 ປາຍປີ ມຶງກ້າຂີ້ຕົວະກູຊິບໍ່? ແມ່ນຫຼືບໍ່ແມ່ນ? ບໍ່ແມ່ນ ບໍ່ແມ່ນບໍ່? ອັນນີ້ແມ່ນບໍ່? ແມ່ນບໍ່? ຖ້າກູຈັບຖືກນີ້ ມຶງກິນແມ່ນບໍ່? ໂອເຄ ຖ້າວ່າມຶງຕົວະກູເລີຍ ຄວາມເປັນໝູ່ດຽວມາຕັ້ງແຕ່ 10 ປີນີ້ ຊິລົ້ມສະຫຼາຍ ຫາ ເລື່ອງ ເລື່ອງແລ້ວ ແມ່ນ ແມ່ນຫຼືບໍ່ແມ່ນ? ບໍ່ບອກ ອັນນີ້ແຫຼະ ເອົາໄປຍະ ກິນຊະ ມຶງນະກິນນະ ຫຼື ເອົາ ກູເຫຼືອແຕ່ຖືກແມ່ນອີກ ກິນນີ້ນະ ຖືກກິນນີ້ນະ ກະຕິກາທຳອິດ. ຖ້າກູຈັບຖືກນີ້ ມຶງກິນແມ່ນບໍ່? ມຶງນະກິນນະ ຫຼື ເອົາ ກູເຫຼືອແຕ່ຖືກແມ່ນອີກ ກິນນີ້ນະ ຖືກກິນນີ້ນະ ກະຕິກາທຳອິດ ແມ່ນບໍ່? ຫາ ມັນຕັ້ງເອງ ມຶງຕັ້ງເອົາ ກິນ ລາສໂຕ ໃຫ້ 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 ກິນຊະ ຍັງໄດ້ຮູ້ຊະນະ ເອົາ ເຊີນຕື່ມບໍ່? ມາເດ້ ກິນຄຳສຸດທ້າຍນະ ແຊບ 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 ແຊບເດ້ ຖ້າມີໂອກາດນັ້ນເດ້ ກິນ ໂອ້ ຍ ຄຳດຽວເດ້ ຄຳດຽວ ແມ່ນຄຳດຽວ ກິນຄຳດຽວ ຄຳດຽວເດ້ ໄປປຸ້ນມັນສຳເລັດຄຳດຽວ ເນາະ ຈື່ງ່າຍເວີຍ. ຜັກ ຄຳດຽວ ຄຳດຽວ ຄຳດຽວເດ້. ແຕ່ວ່າແລ້ວເດີບັດນີ້. Finally, this is gonna be the last bite. You lost. Finish is loser. ມື້ນີ້ກູວ່າກູອອກເງິນຜິດມື້ຜິດເວລາ. ຄຳສຸດທ້າຍ. ເອີຍ ໄດ້ເວລາໄປຈວດແລ້ວ. ປິດຄລິບ ປິດຄລິບ ໄປຈວດບັດນີ້. ໄປ ປິດຕິ. ເອົານ້ຳມາກິນນຳບັດນີ້ເນາະ. ໄດ້ນ້ຳມາກິນເນາະ. ບໍ່ ບໍ່ ໄປກິນຕາມຫຼັງ. ບໍ່ ບໍ່ ແນວນີ້ ໃຫ້ຄະແນນເທົ່າໃດ? ແບ່ງເປັນຄວາມເຜັດກັບຄວາມແຊບເນາະ. ຖ້າເຕັມ 10 ລະເລື່ອງຄວາມເຜັດນີ້ກະປະມານ 8 ຊະ. ແລະຄວາມແຊບນີ້ປະມານ 7.356 ຫົວໜ່ວຍ. ເອົາ 7.356 ຄະແນນເຕັມ 10. ອໍ ເອົາເລກລົດສະນິຍົມ. ອໍ ເກືອບບໍ່ວ່າໄດ້ ລົດສະນິຍົມ. ລອງເດີ ຢູ່ໄອເຕັກກະຂາຍ ຢູ່ ເລື່ອງກິນ ຢ່າ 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 ຖ້າໃຜຢາກໂຄສະນາເນາະ ຕິດຕໍ່ເຮົາມາໄດ້. ຮະ ລືມນີ້ ມຶງຂາຍແນວນີ້ລະວະ ດຽວນີ້ເຄືອຂ່າຍ. ໂອເຄເນາະ ມື້ນີ້ກະປະມານນີ້ແຫຼະ ປະມານນີ້ແຫຼະ. ຖ້າໃຜຢາກລອງກະລອງໂລດ ສະໜັບສະໜູນໃຫ້ລອງເບິ່ງ ຊິໃຫ້ຮູ້ ຊິຮູ້ວ່າມັນເຜັດສ່ຳໃດ. ໄປລອງເບິ່ງ ໄປຊື້ມາລອງເບິ່ງເນາະ. ສຳລັບຄລິບມື້ນີ້ກະຊິສ່ຳນີ້ແຫຼະ ສ່ຳນີ້. ຢ່າລືມ Subscribe ຈັກເລັກຈັກນ້ອຍເນາະ ຂຶ້ນມາລະປະມານ 40 ຄົນ. ຢ່າລືມ Subscribe ເນາະ. ດຽວມື້ນີ້ ຄລິບມື້ນີ້ເຮົາກໍລາໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ໂອເຄ ລາໄປກ່ອນ ບາຍບາຍ ບາຍບາຍ. ໂອເຄ ກິນເດີແນ່ ໄປຈວດ.